ສະບາຍດີ ສະຫວັດດີຄັບຜົມ Hello everyone, welcome to the channel again. I'm here at Lao China railway station at Luang Prabang. I just about travel to Vang Vieng. Actually, I want to go to Vientiane, but from Luang Prabang to Vientiane, it's run out the ticket. So I decide to take a ticket from Luang Prabang to Vang Vieng. After that, I will find a way to find another ticket to go back to Vientiane. Yeah, after I spend night here, my travel from Boten to Udomsai, and then to Luang Prabang. Now about 12 days now. So time to have to go back home, like Vientiane. Actually, my home is at the United States. Yeah, I lived there for 39 years. So I came here 14, 15 times. So, but this year I travel a lot. Yeah, I travel a lot this year. Adventure. Yeah, a lot. So my ticket price is like 100,000 something. Yeah, from here to Vang Vieng. No, when I came here the first time, I ride train to Luang Prabang, and I paid the bus 35,000 kip to ride to Luang Prabang province. Yeah, or downtown Luang Prabang. Yeah, ເນາະພີ່ນ້ອງເນາະ ຂ້າພະເຈົ້ານີ້ກໍມາຢູ່ສະຖານີລົດໄຟລາວຈີນຫຼວງພະບາງເນາະ ຫຼັງຈາກຂ້າພະເຈົ້າໄດ້ທ່ອງທ່ຽວໄດ້ 12 ມື້ກັບຄູ່ຂ້າຂອງຂ້າພະເຈົ້າເນາະ ຂ້າພະເຈົ້າຂີ່ຈາກວຽງຈັນໄປບໍ່ເຕັນເນາະ ມາບໍ່ເຕັນແລ້ວຂ້າພະເຈົ້າກໍມາອຸດົມໄຊ ຫຼັງຈາກອຸດົມໄຊແລ້ວຂ້າພະເຈົ້າກໍມາຢູ່ຫຼວງພະບາງ ແລ້ວກໍໄປເມືອງງອຍເນາະ ແລ້ວກໍໄປເມືອງງອຍ ຫຼວງພະບາງເນາະ ກະຢູ່ບໍ່ເຕັນກໍໄດ້ຄືນໜຶ່ງຫຼືສອງມື້ນີ້ລະ ກໍບໍ່ຈື່ປານໃດເນາະ ມາຢູ່ອຸດົມໄຊກໍສອງມື້ເນາະ ມາຢູ່ຫຼວງພະບາງນີ້ກໍທັງໝົດສີ່ມື້ເນາະ ສີ່ມື້ ເພາະວ່າມື້ສອງມື້ແລ້ວກໍໄປນອນຢູ່ໜອງຂຽວສອງມື້ ແລ້ວກໍໄປນອນຢູ່ບ້ານເມືອງງອຍເກົ່າຫັ້ນສອງມື້ເນາະ ທັງໝົດກໍເປັນ 12 ມື້ນະ. ວ້າວ ບັດນີ້ກໍເວລາຊິກັບບ້ານແລ້ວເນາະ ກໍຊິກັບວຽງຈັນແລ້ວ ແຕ່ບໍ່ໄດ້ປີ້ຍົນ I mean ບໍ່ໄດ້ປີ້ລົດໄຟຈາກຫຼວງພະບາງໄປຫາວຽງຈັນ ກໍເລີຍໄດ້ແຕ່ປີ້ລົດໄຟເຫຼືອສອງປີ້ໄປຫາວັງວຽງເນາະ. ຂ້າພະເຈົ້າເລີຍຕັດສິນໃຈເອົາປີ້ລົດໄຟໄປຫາວັງວຽງມື້ນີ້ເນາະ ແລ້ວກໍຊິໄປຫາວິທີຊອກປີ້ຍົນ ຫຼືເອົາປີ້ຍົນອີກລະ ປີ້ລົດໄຟ Come on ປີ້ລົດໄຟເນາະ ເວົ້າໃຫ້ຕົວເອງຄ່ອຍເດີ ປີ້ລົດໄຟກັບຄືນໄປວຽງຈັນເນາະ ຈະເປັນຈັ່ງໃດນັ້ນກະຈັ່ງວ່າກັນໃໝ່ຄ່ອຍເນາະ. ນີ້ກະໄດ້ເວລາຊິໄປເຊັກອິນເນາະ ຢ່າໄປກວດປີ້ມີຫຍັງເຂົ້າລະ ຄືຂ້າພະເຈົ້າເວົ້າລະ ໃຫຍ່ ໃຫຍ່ຫຼາຍຂະໜາດ ສະຖານີລົດໄຟຫຼວງພະບາງເນາະ ມັນຈະມີຂັ້ນໄດເລື່ອນເນາະ ເຫັນບໍ່ທ່ານ ມີຂັ້ນໄດເລື່ອນ ມັນຈະມີລິບນະເນາະ ແມ່ນຂັ້ນໄດ ມີລິບເນາະ ມີລິບຂຶ້ນໄປ ແລ້ວກະທາງຍ່າງຂຶ້ນໄປກໍຈະເປັນຂັ້ນໄດຂຶ້ນໄປໜ້ອຍ ເຫັນບໍ່ ເປັນສອງຊັ້ນສາມຊັ້ນພຸ້ນຂຶ້ນໄປນະເນາະ Huge ຫຼາຍ ໃຫຍ່ ໃຫຍ່ຫຼາຍເນາະ. It's a big station here in Luang Prabang. Yeah, I tell you, I tell you, it's big. Yeah, it's big than, I think, maybe than Vientiane. I don't know. Surrounding by a mountain. And they have the restaurant outside. Yeah, they have restaurant outside too. ເນາະ ພີ່ນ້ອງເນາະ ເບິ່ງສະຖານີລົດໄຟໂຕນີ້ໃຫຍ່ຫຼາຍ ໃຫຍ່ເນາະ ໃຫຍ່ຫຼາຍ. ນະ ມັນມີຂັ້ນໄດຂຶ້ນໄປເທິງອີກ ກໍສູງອີກເນາະ ສູງອີກ. ເປັນຄັ້ງທຳອິດທີ່ຂ້າພະເຈົ້າໄດ້ມາເຫັນເນາະ. This is my first time here in Luang Prabang since they have the railroad station. Yeah. Wow. ຖ້າມາ ຂ້າພະເຈົ້າມາຮອດນີ້ມື້ທຳອິດເນາະ ຄ່າຂີ່ລົດເຂົ້າໃນເມືອງເນາະ ຈະຖືກຜູ້ໜຶ່ງ 35,000 ກີບເດີ ເດີ ເປັນຄິວເນາະ ກໍຈະມີຄິວລົດ. ແຕ່ການບໍລິຫານຕ່າງໆເນາະ ຢູ່ໃນເມືອງຫຼວງພະບາງນີ້ ລົດນີ້ຈະຫຼາຍທີ່ສຸດ ລົດຮັບໃຊ້ເຂົານະ ເພາະວ່າເປັນລົດແວ່ນ ເປັນລົດຕຸກໆເນາະ ມີທຸກຍາມ ທ່ານຊິໄປໃສ ສາມາດເໝົາໄດ້ທຸກຍາມເລີຍເນາະ ບໍ່ຂາດ. ກໍຖືວ່າຫຼາຍ ດີຫຼາຍສົມຄວນເນາະ ແບບດຽວກັບແຂວງອຸດົມໄຊ ຖ້າປຽບທຽບລະ ການໃຊ້ຍານພາຫະນະຂອງເຂົາເຈົ້ານີ້ ພຽບພ້ອມເລີຍນະ ພຽບພ້ອມເລີຍ. ລາງເມືອງລາງແຂວງຍັງເຮັດບໍ່ໄດ້ປານເຂົາເຈົ້າເນາະ. ເຈົ້າລົງລົດໄຟໄປລະ ຫຼືວ່າລົງລົດໄປແລ້ວເນາະ ໄປເຂົ້າສະຖານທີ່ລົດຈັ່ງຊີ້ ບ່ອນຈອດລົດ ສະຖານີລົດຊີ້ ບໍ່ວ່າເປັນລົດບັສ ລົດຫຍັງເນາະ ກໍຫາຍາກຊິມີລົດຕຸກໆນະ ຫຼືວ່າລົດໄຟຟ້າເນາະ. ແຕ່ວ່າຫຼວງພະບາງນີ້ກຽມພ້ອມຢູ່ນະ ກຽມພ້ອມເດ້. ວ້າວ ຍ່າງຂຶ້ນມານີ້ກໍຫັນໃຈລະ ມັນໃຫຍ່ຫຼາຍຂະໜາດ ໃຫຍ່ອີ່ຫຼີອີ່ຫຼໍນີ້ເດ້. ຂຶ້ນມາລະ ເປັນສາມພັກສີ່ພັກເນາະ. ອັນນີ້ກໍເປັນເດີ່ນບັກໃຫຍ່ພຸ້ນນີ້ເນາະ ເດີ່ນບັກໃຫຍ່. ຄືວ່າລົດຫັ້ນມາສົ່ງໄດ້ ມາສົ່ງໄດ້ບໍ່ໃຫ້ເກີນ 10 ນາທີເນາະ ບໍ່ໃຫ້ເກີນ 10 ນາທີ. ຖ້າເກີນ 10 ນາທີ ເຂົາເຈົ້າຈະເອົາເງິນຢູ່ 20,000 ກີບ ແບບດຽວກັບຢູ່ວຽງຈັນເນາະ ແບບດຽວກັບຢູ່ວຽງຈັນພຸ້ນເລີຍ. ວ້າວ ໃຫຍ່ອີ່ຫຼີ ໃຫຍ່ແທ້ ທ່ານຈະສາມາດເຫັນໄດ້ເນາະ. ອັນນີ້ເດີ່ນເທິງໆ ຊັ້ນສຸດທ້າຍ ຊັ້ນສຸດທ້າຍເນາະ ເຂົາເນາະ ເນາະ ເຂົາເນາະ ຊັ້ນສຸດທ້າຍ. Yeah. ທີນີ້ທັງລຸ່ມເນາະ ຊັ້ນລຸ່ມ ຊັ້ນລຸ່ມ. Yeah. ເຫັນບໍ່ ລົດນີ້ກຽມພ້ອມເນາະ. ນະ ຈັກໜ້ອຍລົດໄຟກໍມາແລ້ວນີ້ ເຂົາເນາະ. ແລ້ວກໍຊິມີລົດສອງແຖວເນາະ ລົດແວ່ນບໍ ຫຼືວ່າຕຸກໆບໍ ຜູ້ໜຶ່ງ 35,000 ກີບ. ທ່ານຈະໄດ້ຊື້ປີ້ຢູ່ຫັ້ນເນາະ ຖ້າມາຕົວເມືອງຫຼວງລະຊື້ປີ້ 35,000 ກີບ ເພື່ອເຂົ້າໄປໃນເມືອງ. ໄກເດີ ຂະໜາດເດີ ໃຊ້ເວລາປະມານ 25 ນາທີ ຫາ 30 ນາທີ ຈາກສະຖານີລົດໄຟເນາະ ໄປຫາໃນເມືອງ. Yeah, I'm saying is from railroad station, yeah, to ride the vehicle to downtown of Luang Prabang take about almost 30 minutes. Yeah, it's far if compared with another station. Yeah, like Udomsai easy, Vientiane easy. Yeah. Oh, here, Luang Prabang is far away from downtown. Okay, far away from downtown. Yeah, what else? Luang Prabang is a nice, nice, nice city. Yeah, the weather okay. Oh, ເມືອງງອຍ yeah, it's nice. I've been there. I've been ເມືອງງອຍ. Yeah, just about to check in, about 45 minutes more to go. So I will take my partner. Yeah, she travel with me for 12 days, 12 nights. Yeah, it's different from Phun Hong. I take her there like 2, 3 days. Yeah. Now we will go back to Vang Vieng. Yeah. So find a way to take another ticket to continue traveling to back to Vientiane. Yeah. Wow, it's huge. Wow. She's over here. Yeah. She travel with me for 12 days. Yeah, for 12 days. See you. Yeah. Before you get in there, you have to have your ticket, the passport, put the mask, yeah, but not allow you to bring alcohol or weapon, yeah, something like that, yeah. Because, you know, in the Luang Prabang, too many traveler, yeah, come and in, go and out, yeah, come in, go out, yeah, a lot. Because when they stop by here, when they pass by here, they will have too many traveler. That's why today is full. The ticket is full now ເນາະ. ເນາະ ເນາະ ທັງໝົດໃນທຸກສະຖານີນີ້ ແມ່ນສະຖານີຫຼວງພະບາງນີ້ຫຼາຍທີ່ສຸດ ຊິເຕັມຊຸມື້ເນາະ. ຄືຂ້າພະເຈົ້າຈະຊື້ປີ້ວານນີ້ຈະໄປວຽງຈັນ ບໍ່ມີແລ້ວເນາະ ບໍ່ມີແລ້ວ. ແຕ່ວ່າທ່ານສາມາດຊື້ປີ້ຢູ່ໃນຕົວເມືອງຫຼວງພະບາງໄດ້. ເຂົາເຈົ້າມີບ່ອນຂາຍປີ້ ເຂົາເຈົ້າຊິເອົາພິເສດໝ່ອງ 20,000 ກີບເນາະ ໝ່ອງ 20,000 ກີບນີ້ລະເນາະ ເນາະ. ວ້າວ ກໍຊິແມ່ນບ່ອນທາງເຂົ້າເນາະ ມີທາງເຂົ້າ ທາງອອກຢູ່ເບື້ອງຊ້າຍຂ້າພະເຈົ້າເນາະ ພຸ້ນ ໃຫຍ່ເນາະ. ແລ້ວໂຕນີ້ ບ່ອນໄປຊື້ປີ້ເນາະ ເດ້ ທ່ານສາມາດ drop ເນາະ ໄປສົ່ງຄົນນີ້ໄດ້ ແຕ່ວ່າບໍ່ໃຫ້ເກີນ 10 ນາທີ. ຖ້າເກີນ 10 ນາທີ ເຂົາເຈົ້າຊິເອົາເງິນນຳ 20,000 ກີບເນາະ. ເພາະວ່າຜູ້ມາສົ່ງຂ້າພະເຈົ້າກໍບໍ່ເຂົ້າໃຈ ລາວເອົາຂ້າພະເຈົ້າໄວ້ນອກພຸ້ນ ແລ້ວຂ້າພະເຈົ້າຍ່າງເຂົ້າມາເນາະ. ລາວວ່າລາວຢ້ານໄດ້ເສຍເງິນບໍ່ຈັກແລ້ວເນາະ. ວ້າວ ກໍປະມານນີ້ເດີ ຂ້ານ້ອຍເດີ. ຢ່າ ແລ້ວກໍຂ້າພະເຈົ້າກໍຊິເຖິງເວລາໄປ ເຂົ້າໄປເຊັກອິນແລ້ວເນາະ. ກໍພົບກັນຂ້າງໃນເດີ ຂ້ານ້ອຍເດີ. ເອົາ Yeah, I'm inside the station now. It's big, huge. You see the people, the traveler, a lot today. Only 1:25. Our trip is 1:58. About 30 more minutes to check in and travel to Vang Vieng. Yeah. The faster train, the high speed train, we stop only the big station like Boten, Luang Prabang, Vang Vieng, and Vientiane. But the common train, they stop everywhere, every station. But it different about almost an hours. Before you get in the station, you have to get ready for your passport, your ticket, close your mouth. Yeah. They don't let you to bring alcohol or weapon, something like that. Yeah. ນະພີ່ນ້ອງເນາະ ດຽວນີ້ຂ້າພະເຈົ້າກໍມາຢູ່ທາງໃນຂອງສະຖານີແລ້ວເນາະ. ກະຍັງອີກປະມານ 25 ຫຼື 30 ນາທີ ກໍຈະໄດ້ກວດປີ້ອອກໄປຂຶ້ນລົດໄຟກັບຄືນໄປວັງວຽງເນາະ ຫຼືວຽງຈັນເນາະ. ແຕ່ວ່າຂ້າພະເຈົ້າວ່າຈະກັບຄືນວຽງຈັນແລ້ວ ກໍເວົ້າອີກເທື່ອໜຶ່ງເນາະ ເວົ້າຫຼາຍເທື່ອແລ້ວ. ແຕ່ວ່າຂ້າພະເຈົ້າໄດ້ປີ້ຈາກຫຼວງພະບາງໄປຫາວັງວຽງເທົ່ານັ້ນ ເພາະວ່າປີ້ໝົດ ຊື້ວານນີ້ເນາະ ເຫຼືອສອງປີ້ໄປວັງວຽງ. ແລ້ວລົດໄຟຢູ່ຫຼວງພະບາງເຕັມຕະຫຼອດພີ່ນ້ອງ ເຕັມຕະຫຼອດເດີພີ່ນ້ອງເດີ. ຄົນນີ້ກໍຫຼາຍເນາະ ຍັງມາບໍ່ໝົດນີ້ນະ ເພາະວ່າລົດໄຟນີ້ຊິມາແຕ່ບໍ່ເຕັນພຸ້ນລະເນາະ ບໍ່ເຕັນ ແລ້ວກໍມາຢຸດຢູ່ນາເຕີຍບໍ່ເອີຍເນາະ ອຸດົມໄຊບໍ່ ພິກເອົາຄົນມາ ແລ້ວກໍມາຮອດຫຼວງພະບາງນີ້ ແລ້ວກໍຊິໄປເອົາຄົນຢູ່ວັງວຽງພຸ້ນອີກນີ້. ແຕ່ວ່າຂ້າພະເຈົ້າພະຍາຍາມຊິຕິດຕໍ່ກັບພວກພະນັກງານຂາຍປີ້ວ່າ ຂ້າພະເຈົ້າຈະເດີນທາງໄປວັງວຽງເລີຍໄດ້ບໍ່ເນາະ ເນາະ ໄດ້ບໍ່ເນາະ. ເພາະວ່າຄັນເປັນຈັ່ງໃດລະ ຂ້າພະເຈົ້າກໍຊິໄດ້ນອນວັງວຽງອີກຄືນໜຶ່ງເນາະ ໄດ້ນອນວັງວຽງອີກຄືນໜຶ່ງ ແລ້ວກໍຊິກັບວຽງຈັນ. ເພາະພວກຂ້າພະເຈົ້າກໍມີໜ້າທີ່ ພາລະໜ້າທີ່ ເພາະວ່າພີ່ນ້ອງທີ່ວ່າເດີນທາງມາຈາກອາເມລິກາພ້ອມກັນເນາະ ເພິ່ນຈະກໍອອກຈະກັບໃນວັນທີ 22 ນີ້ ມື້ນີ້ກໍວັນທີ 20 ແລ້ວເນາະ. ກະພີ່ນ້ອງນີ້ລະ ມາຊຸດນີ້ມານຳກັນຫຼາຍຄົນເນາະ ຂ້າພະເຈົ້າກໍຢາກຢູ່ອີກຢູ່ ຢາກຢູ່ເມືອງຫຼວງ ຢາກຢູ່ແຖວເມືອງງອຍເນາະ ຢູ່ເມືອງງອຍອີກ ແຕ່ວ່າຂ້າພະເຈົ້າຈະກັບໄປໃໝ່ ແລ້ວຈະກັບມາຄືນຢູ່ເມືອງຫຼວງອີກໃໝ່ເນາະ. ນີ້ກໍຮອດເວລາເຊັກອິນແລ້ວເນາະ ຮອດເວລາເຊັກອິນແລ້ວ ກະເບິ່ງວ່າຈະມີຫຍັງກັນເນາະພີ່ນ້ອງເນາະ. ແຕ່ວ່າວິວເດີ ວິວແຕ່ເມືອງຫຼວງໄປຫາວັງວຽງນີ້ຊິບໍ່ເຫັນປານໃດເນາະ ວິວເວລາຂີ່ລົດໄຟໄປ ແຕ່ວ່າແຕ່ວັງວຽງໄປຫາວຽງຈັນຊິເຫັນວິວຢູ່ເນາະ ຊິເຫັນວິວຢູ່ ເພາະວ່າຂ້າພະເຈົ້າກໍທ່ຽວລົດໄຟນີ້ສອງສາມເທື່ອແລ້ວເນາະ ສອງສາມເທື່ອແລ້ວລະ ໝ່ອງນີ້ລະ ອັນນັ້ນເນາະ ເທື່ອແລ້ວກໍມາອຸດົມໄຊ ບໍ່ຮອດບໍ່ເຕັນ ແລ້ວກໍໄປໂພນໂຮງແດ່ເນາະ. ອັນນີ້ກໍຮອດເສັ້ນສຸດເລີຍ ຮອດເສັ້ນສຸດເລີຍເນາະ. ໄປພົບກັນທາງໃນລົດໄຟເດີພີ່ນ້ອງເດີ. ເພິ່ນຊິເຊັກອິນນີ້ແປວ່າ 10 ໂມງ 33 ນາທີເນາະ ກໍຊິຮອດເວລາແລ້ວ ແຕ່ວ່າຖ້ຽວບິນ ຖ້ຽວລົດໄຟຊິອອກແທ້ແມ່ນ 10 ໂມງ 53 ນາທີ ແລ້ວອີກ 20 ນາທີເນາະ ກໍຖືວ່າເຮັດດົນກ່ອນຫຼາຍໆສະຖານີ ເພາະວ່າຄົນຫຼາຍເດ້ພຸ້ນນະ ເບິ່ງແຕ່ແຖວກໍຮູ້ເນາະ ເບິ່ງແຖວກໍຮູ້ ຄົນຫຼາຍ ຢູ່ເມືອງຫຼວງນີ້ແຫຼະ ຄືຂ້າພະເຈົ້າໄດ້ເວົ້າໄປຫັ້ນລະເນາະ ຄົນຫຼາຍເດີພີ່ນ້ອງເດີ. ສອງແຖວພີ່ນ້ອງເນາະ ກໍເຊັກອິນກໍດົນກວ່າໝູ່ອີກ 20 ນາທີເດ້ ຢູ່ເມືອງຫຼວງເນາະ ທຸກສະຖານີລະປະມານ 6-7 ນາທີໜຶ່ງ. ວ້າວ Wow. Look at that. That's why they run out of ticket. That's why. ເບິ່ງເດີພີ່ນ້ອງ ຄົນຂຶ້ນຈາກເມືອງຫຼວງ ສະນັ້ນລະຈຶ່ງວ່າເຂົາເຈົ້າບໍ່ມີປີ້ລົດໄຟຊິຂາຍໃຫ້ແລ້ວເນາະ. ຂ້າພະເຈົ້າກໍຮູ້ຢູ່ ແຕ່ວ່າເນາະ ກໍຮູ້ຢູ່ວ່າເມືອງຫຼວງນີ້ມັນຍາກ ແຕ່ວ່າການຊື້ປີ້ ສະນັ້ນລະເຂົາເຈົ້າຈຶ່ງໃຫ້ຊື້ປີ້ 2 ມື້ລ່ວງໜ້າໄດ້. ໃນເມື່ອກ່ອນທ່ານສາມາດຊື້ປີ້ລ່ວງໜ້າໄດ້ດົນເທົ່າໃດດົນໄດ້ເນາະ ແຕ່ວ່າເຂົາຈະມາປ່ຽນນະໂຍບາຍ ດຽວນີ້ໃຫ້ຊື້ປີ້ລ່ວງໜ້າໄດ້ແຕ່ 2 ມື້ເນາະ 2 ມື້ເທົ່ານັ້ນເນາະ. ເນາະ ເວລາອອກທີ່ຕ່າງແຕ່ລະແຂວງນີ້ເນາະ ເວລາຈະອອກໄປຂີ່ລົດໄຟນີ້ ເຂົາເຈົ້າເຊັກອີກເທື່ອໜຶ່ງເທົ່າໃດເນາະ. ໄປຫຼວງພະບາງເຂົາເຈົ້າບໍ່ເຊັກອີກເລີຍ ເຊັກກໍບໍ່ໄຫວຂະໜາດ ເພາະຄົນມັນຫຼາຍໆເນາະ. ຖ້າວ່າພະນັກງານຈະບໍ່ພຽງພໍກໍ ວ້າວ ແຕ່ລະບາງສະຖານີຊິອອກໄປຂີ່ລົດໄຟກໍໄດ້ເຊັກອີກເນາະ. ວ້າວ ບໍ່ໜ້າເຊື່ອ ບໍ່ໜ້າເຊື່ອເນາະ. Can you put a seat? Oh, sorry. ເບິ່ງໂລຄົນພີ່ນ້ອງເນາະ. ຂ້າພະເຈົ້າເຫັນຫຼາຍທີ່ສຸດແມ່ນຫຼວງພະບາງເດີ. ສະຖານີລົດໄຟທີ່ມີຄົນທ່ອງທ່ຽວຫຼາຍແມ່ນຫຼວງພະບາງນີ້ລະເນາະ. ວ້າວ ເຍີະມາກມາກ. Very crowded. 자, 우리 여기 두 줄로 쓸게요, 두 줄로. Look at that. Wow. Can't believe it. ຄົນຫຼາຍທີ່ສຸດເນາະ ການທ່ອງທ່ຽວນີ້ ຂ້າພະເຈົ້າເຫັນຢູ່ຫຼວງພະບາງນີ້ຫຼາຍທີ່ສຸດນະ. ລົດໄຟມາແລ້ວ ຂະນ້ອຍເອີຍ ມາແລ້ວເດີ. ວ້າວ ມາແລ້ວ ມາແລ້ວ. ອັນນີ້ລົດໄຟຄວາມເລັວສູງເທົ່ານັ້ນເດີ. ຊິມີແປດຕູ້ນະ ຊິມີແປດຕູ້ ຕູ້ໜຶ່ງຊິມີ 97 ຄົນເນາະ ຊິມີ 97 ຄົນ ກໍໄລ່ເອົານະພີ່ນ້ອງເນາະ. ວ້າວ ຖ້ຽວລົດນີ້ເຕັມໜ້ອຍເນາະ. ວ້າວ full. Look at that. Please take out the cup, umbrellas, and other items in the side pockets of the backpack on the luggage rack to avoid the dropping and hurting others. Full. The next station is Vang Vieng Station. ແຕ່ວິວນີ້ກໍຊິບໍ່ຫຼາຍປານໃດນະ ເພາະວ່າ ສຳລັບທ່ານຜູ້ໂດຍສານທີ່ຫາກໍຂຶ້ນລົດ ກະລຸນາ ເມືອງຫຼວງໄປຫາວັງວຽງຊິບໍ່ເຫັນວິວປານໃດ ລົດໄຟຂອງທ່ານເນາະ ຂໍໃຫ້ບັນດາທ່ານນຳກະເປົາ ແລະ ເຄື່ອງຕິດໂຕຂອງທ່ານໄວ້ໃນຊັ້ນເກັບມ້ຽນເຄື່ອງຂ້າງເທິງຂອງບ່ອນນັ່ງໃຫ້ໝັ້ນທ່ຽງ. ສຳລັບຈອກນ້ຳ ຄັນຮົ່ມ ແລະ ເຄື່ອງອື່ນໆ ແມ່ນບໍ່ໃຫ້ເອົາໄວ້ຂ້າງເທິງ ໂດຍໃຫ້ຮັກສາໄວ້ໃກ້ກັບໂຕທ່ານ ເພື່ອບໍ່ໃຫ້ຕົກໃສ່ຄົນອື່ນໄດ້ຮັບບາດເຈັບ. ສ່ວນກະເປົາຂະໜາດໃຫຍ່ຂອງທ່ານ ໃຫ້ວາງໄວ້ຈຸດວາງກະເປົາຂະໜາດໃຫຍ່ທີ່ທາງລົດໄຟ ໂມງ 54 ນາທີ. ສະຖານີຕໍ່ໄປແມ່ນ ຕອນນີ້ຫາວັງວຽງປະມານຊົ່ວໂມງໜຶ່ງເນາະ ປະມານຊົ່ວໂມງໜຶ່ງ. 刚上车的旅客请按车票登记随身携带物品请放在 ຢ່າລືມກົດໄລໃຫ້ຄວາມເຫັນ ກົດຕິດຕາມ ແລະ ກົດກະດິ່ງນຳເດີ. 行李架上背包客多类的水 ພົບກັນຄລິບໜ້າພີ່ນ້ອງເນາະ. 请取出。 Don't forget to like, comment and subscribe with bell, please. Thanks everyone. 站是万荣站。 ແມ່ນບໍ່ໃຫ້ເອົາໄວ້ຂ້າງເທິງ ໂດຍໃຫ້ຮັກສາໄວ້ໃກ້ ຕົວນີ້ໄປຫາວຽງຈັນເນາະ ດຽວໄປຫາວັງວຽງ. ຄົນອື່ນໄດ້ຮັບບາດເຈັບ. ທ່ານເຫັນອຸໂມງໃຫຍ່ສຸດເນາະ ເປັນອຸໂມງໄປເລີຍ. ຈຸດວາງກະເປົາຂະໜາດໃຫຍ່ທີ່ທາງລົດໄຟກຳນົດ. ກໍປະມານນີ້. ສະຖານີຕໍ່ໄປແມ່ນສະຖານີວັງວຽງ. 女士们、先生们。 So my time limit is almost over. 请按车票对号入位。 Now get to ເຂົ້າອຸໂມງອີກແລ້ວເນາະ. 随身携带物品请放在行李架上， 较大物品请放在大件行李架处。行李架上 ກົດໄລໃຫ້ຄວາມເຫັນ ກົດຕິດຕາມ ແລະ ກົດກະດິ່ງໃຫ້ເດີ. ໂຊກດີພີ່ນ້ອງ ສຸຂະພາບເຂັ້ມແຂງ. Have a nice day, guys. Be strong, live longer. Goodbye, see you next clip.